ອຸຕຸນິຍົມເຕືອນຈະມີລົມພັດແຮງ ແລະ ມີຝົນຕົກໜັກຢູ່ທົ່ວທຸກພາກຂອງລາວ ກວມ 65 ເຖິງ 70% ຂອງພື້ນທີ່ເນາະ ໂດຍສະເພາະທາງພາກເໜືອ ຜົ້ງສາລີ, ຫົວພັນ, ຊຽງຂວາງ ມີຝົນ 65 ເຖິງ 70%. ໃນນັ້ນຄາດຄະເນຈະມີຝົນຕົກຢູ່ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ ກວມ 50%. ລົງມາພາກກາງກໍຈະມີວຽງຈັນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ ມີຝົນ 65%. ຂະຫຍັບລົງໄປທີ່ລາວໃຕ້ ແຂວງສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປື ກວມ 60% ຂອງພື້ນທີ່. ມາອັບເດດສະຖານະການຕົວຈິງ ລ່າສຸດວັນທີ 24 ມິຖຸນາ ປີ 2025 ຢູ່ທີ່ພາກເໜືອຂອງລາວ ນີ້ກໍຄືເສັ້ນທາງໄປໂບເຕນ ຫຼວງນ້ຳທາ. ສະພາບເສັ້ນທາງ ຝົນຕົກນ້ຳຂັງ ຝົນຕົກເມື່ອຄືນນີ້ຫຼາຍຊົ່ວໂມງຕິດຕໍ່ກັນ ກໍເລີຍເຮັດໃຫ້ນ້ຳຂັງຖະໜົນຫົນທາງ. ອັນນີ້ລົດອ້າຍຕຳຫຼວດ ອັນນີ້ລົດອ້າຍຕຳຫຼວດນີ້ຕົກສະຄອງນີ້ເລີຍ ຄືວ່າຕິດສະຄອງເນາະ ມັນມີຂຸມບ່ອນຫັ້ນ ແລ້ວກໍເລີຍໄປບໍ່ໄດ້ເດີທຸກຄົນເດີ. ໂອ້ ນີ້ບໍ່ ລົດເກັງຄັນນັ້ນກໍລຸຍມາໄດ້ຢູ່ ແຕ່ວ່າສະພາບນ້ຳນີ້ສຸດຍອດເລີຍນະ. ອັນນີ້ລົດບັນທຸກນີ້ກໍເລີ່ມໄປໄດ້ຢູ່ເນາະ ໄປໄດ້ລົດບັນທຸກ ແຕ່ວ່າສະພາບນ້ຳນີ້ລົດເກັງກໍຊິລຳບາກໜ້ອຍໜຶ່ງ ລົດມໍໄຊກໍລຳບາກໜ້ອຍໜຶ່ງເດ້ທຸກຄົນເອີຍ. ໂອ້ ນີ້ສະພາບເສັ້ນທາງທາງພາກເໜືອເນາະ ນີ້ອັບເດດລ່າສຸດເດີ ວັນທີ 24 ຫຼືວ່າ 24 ເດືອນມິຖຸນາ ປີ 2025 ມື້ນີ້ລະໄດ໋ພີ່ນ້ອງເອີຍນີ້. ໂອ້ ໂຕນີ້ເສັ້ນທາງໂບເຕນ ຫຼວງນ້ຳທາ ສຸດໆເລີຍ. ເອົາ ຈັດໄປສຸດໆ. ເຕືອນການສັນຈອນ ຜູ້ທີ່ຈະເດີນທາງໄປທາງພາກເໜືອຂອງລາວ ຄວນລະມັດລະວັງ ອັນຕະລາຍແຮງ ເພາະເສັ້ນທາງນີ້ເປັນເສັ້ນທາງແຄບ ເສັ້ນທາງນ້ອຍ ຄົດໂຄ້ງເນາະ ແຖມມີນ້ຳຖ້ວມນ້ຳຂັງນີ້ ອັນຕະລາຍສຸດໆເລີຍທຸກຄົນເອີຍ. ສັງເກດວ່າລົດເຈົ້າໜ້າທີ່ເມື່ອກີ້ນີ້ກໍຍັງຕົກຂຸມຕົກສະຄອງໄປ ຍ້ອນວ່າບໍ່ເຫັນເນາະ ຍ້ອນວ່າບໍ່ເຫັນຂຸມກັບສະຄອງຫັ້ນແຫຼະ ວ່ານ້ຳຖ້ວມຂັງ ອັນຕະລາຍສຸດໆ. ເສັ້ນທາງໄປຫຼວງນ້ຳທາ ໂບເຕນ ໂບເຕນ ຫຼວງນ້ຳທາ ຄືວ່າ ໂອ້ ໂຫດຂະໜາດນີ້ເນາະ. ອັນນີ້ຄືວ່າຝົນຕົກບໍ່ຫຼາຍປານໃດ ໜ້າຈະປະມານ 4-5 ຊົ່ວໂມງ ປະມານນັ້ນແຫຼະ ກໍເຮັດໃຫ້ນ້ຳຖ້ວມຂັງນີ້. ທຸກຄົນສັງເກດເບິ່ງແມ່ນ ສອງຟາກຂ້າງທາງນີ້ຈະມີແຕ່ພູແຕ່ຜາເນາະ ເສັ້ນທາງໄປພາກເໜືອຂອງລາວນີ້. ເຕືອນທຸກຄົນ ຖ້າວ່າບໍ່ມີຄວາມຈຳເປັນຫຼາຍເນາະ ບໍ່ຢາກໃຫ້ໄປເນາະ ບໍ່ຢາກໃຫ້ເດີນທາງໃນຊ່ວງນີ້ ເພາະວ່າອັນຕະລາຍທີ່ສຸດເລີຍ. ບໍ່ຮູ້ວ່າດິນມັນຈະສະໄລຈະເຈື່ອນ. ທາງທີ່ດີທີ່ສຸດນັ້ນກໍຄືຂີ່ເຄື່ອງບິນ ຂີ່ຍົນໄປ ຈະເປັນການດີປອດໄພກວ່າເນາະ ເພາະວ່າທາງນ້ຳນີ້ມັນຈະ ທາງດິນນີ້ມັນຈະເປັນແບບນີ້ນະ. ອັນນີ້ມາທີ່ເມືອງວິລະບູລີ ແຂວງສະຫວັນນະເຂດເດີທຸກຄົນເດີ ນີ້ພາກກາງຂອງລາວແລ້ວນີ້ນະ. ສະພາບນີ້ ໂອ້ ຍັບເຍີນເລີຍຕອນນີ້. ອັນນີ້ທາງໄປບ້ານຫຍັງ ນາເມືອງແສນ ນາຊຽງແລ ທາງໄປຈຸດສຸມເມືອງວັງ ພີ່ນ້ອງເອີຍ ແລ້ວກໍໄປໃສ່ພຸ້ນແຫຼະ ທາງເລກ 10 ທາງຫຍັງ ອອກໃສ່ເຊໂນ ໄປໃສ່ ກ່ຽວໄປໃສ່ບົວລະພາ ໄປຫຍັງກໍໄດ້. ອັນນີ້ ໂອ້ ນີ້ ໂອ້ ເຫັນບໍ່ພີ່ນ້ອງ ເມືອງວິລະບູລີນີ້ເປັນເມືອງເຂດພູດອຍໄດ໋ທຸກຄົນເອີຍ ໂດຍສະເພາະແມ່ນສີ່ຕົວເມືອງເນາະ ນັ້ນກໍຄືເຊໂປນ ເມືອງພີນ ເມືອງນອງ ເມືອງວິລະບູລີ. ເມືອງວິລະບູລີນີ້ຈະມີເສັ້ນທາງຍາວຕັ້ງແຕ່ເມືອງເຊໂປນຫາເມືອງວິລະບູລີນີ້ປະມານ 28 29 44 ກິໂລແມັດເດີທຸກຄົນເດີ 44 45 ກິໂລແມັດ ໄກເຕີບເດ້. ນີ້ສະພາບເສັ້ນທາງ ໂອ້ ເປັນເສັ້ນທາງດິນແດງເນາະ. ນີ້ປະຊາຊົນເພິ່ນຫາປູຫາປາເດ້. ປູ ໂທ້ ບໍ່ຮູ້ວ່າໄດ້ຫຼືບໍ່ເນາະ ຕຶກສະດຸ້ງເນາະ ຈາກວິກິດເປັນໂອກາດໃນການຫາປາ. ສັງເກດເບິ່ງນ້ຳແດງຈຶ່ງຄຶ່ງ ອັນນີ້ຈະເປັນນ້ຳຫ້ວຍ ນ້ຳຫ້ວຍ ຫຼື ນ້ຳເຊນ້ອຍ ບໍ່ ປະມານນັ້ນແຫຼະທຸກຄົນເອີຍ. ອັນນີ້ກໍບໍ່ຮູ້ລະອຽດປານໃດເນາະ ຮູ້ແຕ່ວ່ານ້ຳນີ້ແດງຈຶ່ງຄຶ່ງ ນ້ຳຂຶ້ນ ຝົນຕົກໜັກເມື່ອຄືນນີ້. ອັບເດດລ່າສຸດວັນທີ 24 ເດີທຸກຄົນເດີ ເດືອນມິຖຸນາ ປີ 2025. ລົດໄຖນາປີ້ນລະແງ່ງ ເຄີຍໃໝ່ບໍ່ເດ້ຂັບນີ້ເນາະທຸກຄົນເນາະ. ອັນນີ້ຜູ້ຍິງໄດ໋ນີ້ນະ ສັງເກດເບິ່ງ ໂອ້ ເດີນທາງໄປມາລຳບາກກາກກຳເນາະທຸກຄົນເນາະ ຂົນເຄື່ອງຂົນຂອງໄປຄ້າໄປຂາຍຕິບ່ອນນີ້ ປີ້ນລະແງ່ງຢູ່. ມາຮອດເມືອງອາດສະພອນ ແຂວງສະຫວັນນະເຂດ ເປັນເມືອງຂອງຄົນເຜົ່າຜູ້ໄທ ເມືອງທົ່ງພຽງໄດ໋ ບັດນີ້ໄດ໋ ແຖວນີ້ໄດ໋ ພູພຽງ ທົ່ງພຽງ ສ່ວນຫຼາຍກໍຈະເປັນທົ່ງພຽງເນາະທຸກຄົນເນາະ. ໂອ້ ສະພາບຝົນຕົກຈາກໆເລີຍຕອນກາງເວັນເນາະ. ອັນນີ້ຄືແຖວໆວັດເດ້ນີ້ນະ ແຖວຂອບເຂດວັດນີ້ ວັດຂອງແຖວບ້ານວຽງ ເມືອງອາດສະພອນ ແຂວງສະຫວັນນະເຂດ ເປັນເມືອງຂອງຄົນເຜົ່າໄທ. ວັດແຫ່ງນີ້ຈະມີພະອາຈານອິນພົມ ເພິ່ນນຳພາປະຊາຊົນ ນຳພາຊາວບ້ານ ອອກຕົນຍາດໂຍມສີກາເພິ່ນເຮັດສະພານຈົມ ຫຼືວ່າຂົວຈົມ ພາສາລາວເອີ້ນຂົວຈົມເດ້ທຸກຄົນເດ້ ແລະ ມື້ອື່ນນີ້ຈະເປັນມື້ວັນເປີດສະພານຂົວຈົມໃໝ່ເນາະທຸກຄົນເນາະ ຢູ່ທີ່ທ່າເຮືອບ້ານວຽງ ເມືອງອາດສະພອນ ແຂວງສະຫວັນນະເຂດ ພາກກາງຂອງປະເທດລາວເດ້ທຸກຄົນເດ້. ແຕ່ວ່າສະພາບຝົນນີ້ຕົກໜັກຕັ້ງແຕ່ຫົວຄ່ຳເລີຍ ຕົກໜັກແຕ່ຫົວຄ່ຳຂອງມື້ວັນທີ 23 ມື້ນີ້ເປັນມື້ວັນທີ 23 ມື້ນີ້ນະ ແລະ ມື້ອື່ນຄືມື້ວັນທີ 24 ເປັນມື້ເປີດງານເນາະ. ອັນນີ້ຕອນຄ່ຳມາຝົນແຮງຕົກແຮງເຂົ້າມາ ເຂົ້າມາເນາະ. ອັນນີ້ຄືປ້າຍໂຄສະນາ ວັນທີ 24 ມິຖຸນາ ປີ 2025 ຈະເປີດງານເນາະ ນັ້ນກໍຄືມື້ນີ້ລະທຸກຄົນໄດ໋ນີ້. ຕື່ນມື້ເຊົ້າມາກັບສະພາບນ້ຳທີ່ເຫັນເນາະ ເລະງານ ນີ້ຜູ້ພາຍເຮືອພາຍແພກໍມີທາງນອກພຸ້ນ ພຸ້ນດາ ນີ້ເຕັນ ຖືວ່ານ້ຳຂຶ້ນມາເກືອບມິດເລີຍເນາະ ເຄິ່ງເຕັນເລີຍນີ້ນະ. ກໍໄດ້ພາກັນຂົນເຄື່ອງຂົນຂອງຂະຫຍັບຂຶ້ນມານີ້. ສະພາບທາງລຸ່ມເຫັນບໍ່ ທີ່ມີທຸງແດງໆຫັ້ນນະ ຄືຂົວຈົມແລ້ວມັນຈະຂ້າມໄປຟາກມານັ້ນ ຈະຂ້າມໄປຟາກເບື້ອງບ້ານຈອມຫາດ ບ້ານຈອມຫາດ ບ້ານອີ່ຫຍັງ ໄປທາງພຸ້ນແຫຼະ ໄປທາງບ້ານນາຂາມ ໂຄ້ງໄປໃສ່ເມືອງພະລານໄຊກໍໄດ້ນີ້. ແຕ່ວ່າບໍ່ໄດ້ເປັນອຸປະສັກເນາະ ງານສາມາດດຳເນີນການເປີດ ເພາະວ່າແນະໄວ້ແລ້ວວ່າມື້ນີ້ຈະເປີດ ກໍເລີຍເປີດ. ພະອາຈານອິນພົມເພິ່ນກໍເລີຍຈຳເປັນຕ້ອງໄດ້ເປີດເນາະ ປະສານງານກັບຄະນະເຈົ້າເມືອງ ເຈົ້າແຂວງ ກໍເລີຍເປີດງານ ສົມຊື່ວ່າຂົວຈົມເລີຍເດ້ພີ່ນ້ອງເອີຍ. ສ້າງມື້ຊິເປີດກໍນ້ຳຖ້ວມໃຫ້ເບິ່ງໃຫ້ເຫັນເລີຍ ນ້ຳຖ້ວມໃຫ້ເບິ່ງໃຫ້ເຫັນເລີຍ. ນີ້ຄືສະພາບຕອນກະກຽມງານຕອນກາງເວັນ ຕອນຍັງເວັນໆ ໜ້າຈະຕອນ ສັງເກດເບິ່ງແສງຕາເວັນປະມານຕອນເຊົ້າເນາະ 8-9 ໂມງເຊົ້າແຫຼະ. ນີ້ ອັນນີ້ເອີ້ນວ່າຂົວຈົມ ຢູ່ປະເທດລາວເອີ້ນວ່າຂົວຈົມເດີ ບໍ່ຮູ້ວ່າທາງປະເທດໄທເອີ້ນວ່າຫຍັງ ຊ່ອຍຄອມເມັນຢູ່ກ້ອງໃຕ້ຄລິບເດີພີ່ນ້ອງເດີ. ນີ້ ປະຊາຊົນພາກັນຊ່ວຍມາກະກຽມງານຊ່ວງນີ້ນະ ແລະ ພາບຕອນນີ້ກໍຄືຕອນກຳລັງທີ່ມີການກໍ່ສ້າງ ນຳພາໂດຍພະອາຈານອິນພົມ ເຈົ້າອະທິການວັດອາດສະພອນເນາະ ຫຼືວ່າວັດບ້ານວຽງໄຊ ເມືອງອາດສະພອນ ແຂວງສະຫວັນນະເຂດ ເປັນວັດແຫ່ງບ້ານຂອງຄົນຊົນເຜົ່າຜູ້ໄທ. ນີ້ ເຂົາເຈົ້າເອົາມາຢາຍໆ ຢູ່ໃນແຄມນ້ຳເຊນີ້ ຫີນນ້ອຍໃຫຍ່ ຄົນລົງມາຊ່ວຍຫຼາຍເດ້. ວັດນີ້ຈະມີສັດທາກວ້າງ ແລ້ວກໍໝູ່ບ້ານນີ້ກໍຊິມີສັດທາກວ້າງເຊັ່ນດຽວກັນເນາະ. ອັນນີ້ຢູ່ເຂດນອກ ເຂດເທດສະບານກໍບໍ່ແມ່ນເນາະ ຢູ່ເຂດນອກໆຂອງເມືອງ ໄກເຕີບເດ້. ຈາກຕົວເມືອງອາດສະພອນໄປເຖິງຈຸດນີ້ປະມານ ໜ້າຈະເກືອບລາວໆ 20 ກິໂລແມັດເນາະ. ຈາກນັ້ນມາເບິ່ງທີ່ປະເທດຈີນເນາະ ອັນນີ້ຖືວ່າຫວານໆນີ້ເນາະ ອັນນີ້ນະ ປະເທດຈີນນີ້ມີການປ່ອຍນ້ຳຈາກເຂື່ອນໃຫຍ່ເຂື່ອນຍັກເລີຍ ເຮັດໃຫ້ກະແສນ້ຳໄຫຼແຮງໄຫຼທັ່ງເນາະທຸກຄົນເນາະ. ແມ່ນ້ຳອັນນີ້ມັນກໍຊິລົງສູ່ແມ່ນ້ຳໂຂງເດີ ອັນນີ້ນະ ມັນຊິເຊື່ອມໃສ່ແມ່ນ້ຳໂຂງ ບໍ່ຮູ້ວ່າແມ່ນ້ຳຫຍັງເນາະ ຈັ່ງແມ່ນ້ຳຍັງຊີກຽງບໍ່ ພີ່ນ້ອງ. ອັນນີ້ຫວຽດນາມ ອັນນີ້ພີ່ນ້ອງເອີຍ ພຸ້ນນະ ນ້ຳໄຫຼທັ່ງ ໄຫຼຊັດ ໄຫຼຊ່ຽວເລີຍ. ແມ່ຄ້າຊາວຂາຍຢູ່ຕະຫຼາດ ໄລ່ເກັບຂອງໄຫຼໄປພຸ້ນ ຂາຍບໍ່ທັນ ນ້ຳໄຫຼ ນ້ຳຂາຍຊ່ອຍເນາະ ພຸ້ນນະ. ຈາກນັ້ນເຮົາໄປເບິ່ງກຳປູເຈຍ ຫຼື ກຳປູຊາ ຫຼືວ່າທີ່ເອີ້ນກັນວ່າຂະແມ ຫຼື ຂະເໝນ. ນີ້ ລົດຖັງພີ່ນ້ອງກຳລັງລຸຍນ້ຳນີ້ ນ້ຳກໍເປັນສີແດງໆ ສີກາແຟຈັກໜ້ອຍເນາະ ເພາະວ່າຝົນຕົກໜັກເດ້. ນີ້ນະ ຄືຊິແມ່ນຫາກະລົງບໍ່ ຢູ່ຈຸດສະຖານທີ່ແຖວນີ້ ຊິເປັນເຂດພູດອຍແດ່ ສູງຊັນເນາະ. ອັນນີ້ລົດຖັງທີ່ກຳປູຊານີ້ ກຳລັງ ໂອ້ ແຕ່ວ່າຄວັນອີ່ຫຼີເດ້ ຖ້ອຍເສຍປ່ອຍຄວັນອອກມາເນາະ ຄວັນນີ້ໜັກຂະໜາດເລີຍພີ່ນ້ອງເອີຍ. ລະຫັດ 368 ລົດຖັງຄັນນີ້ ປາໂທ້ ຄວັນນີ້ເນາະ ໂອ້ຍ ນ້ອງເອີຍ ໂຫດອີ່ຫຼີ. ບໍ່ຮູ້ວ່າມັນຄືຄວັນແທ້ເນາະ. ເອົາມາເບິ່ງອີກທີໜຶ່ງ ເບິ່ງອີກລອບທຸກຄົນເອີຍ ສັງເກດດີໆ. ນີ້ ສົ່ງມາທີແລກ ລົງມາໃນຫ້ວຍນີ້ກະຊົງເທ່ດີຢູ່ ແຕ່ເວລາສະປີດເນາະ ແຕ່ເວລາເຂົາສະປີດນີ້ ເຂົາຖັງຂຶ້ນນີ້ ມັນຈະມີຄວັນຈາກທໍ່ໄອເສຍອອກມາ ຄວັນດຳປື້ໆໆ ມັນເປັນຄວັນຂາວເດ້ ມັນບໍ່ແມ່ນຄວັນດຳ. ສ່ວນຫຼາຍມັນຈະເປັນຄວັນຂາວເດ້ພີ່ນ້ອງ ບໍ່ຮູ້ວ່າສາເຫດເກີດຈາກຫຍັງນີ້. ໂອ້ ໄປບາດນີ້ມັນກະເສຍຫຼັກເບິດຕິດີເນາະ. ອອກສະໜາມລົບ ລົດຄວັນນີ້ ພໍດີໃຫ້ອັນນັ້ນນີ້ເນາະ. ກັບໄປທີ່ປະເທດ ອັນນີ້ນີ້ປະເທດອິນເດຍ ພີ່ນ້ອງເອີຍ ນີ້ ອິນເດຍນີ້ກໍເຈີພາຍຸເຂົ້າ ແລ້ວກໍນ້ຳຖ້ວມເດີ. ອັນນີ້ມື້ວານນີ້ ເຫດການມື້ວານນີ້ເດີ ພີ່ນ້ອງນີ້ເດີ ນີ້ລິບເລີຍ. ໂອ້ ຫຼັງຄາລົດກະບະ ເຈົ້າເອີຍ ພຸ້ນໆ ເຂົາກໍໜັກໜ່ວງຄືກັນເດ້ ອິນເດຍເດ້ ໄດ້ຈະມີບັນຫາທາງສົງຄາມບໍ່ ຊ່ວງຫຼັງໆນີ້ ມີຄວາມບໍ່ສະຖຽນເນາະ. ນີ້ໄປເບິ່ງອັນນີ້ອີກນີ້ ລົດຖັງຍັງບໍ່ແລ້ວຢູ່ນີ້ ວິເຄາະຄືນໃໝ່ທຸກຄົນ. ສາເຫດທີ່ພາໃຫ້ມີຄວັນຂາວຄວັນດຳແບບນີ້ນີ້ ຕາມບ່າວລັດວ່າໜ້າຈະເກີດຈາກປະມານສາມສາເຫດເນາະ. ສາເຫດທີໜຶ່ງຄືລະບົບຫົວສີດເນາະທຸກຄົນເນາະ, ລະບົບຫົວສີດຖືວ່າມີບັນຫາແລ້ວ ທຸກຄົນວ່າບໍ່? ຖ້າແມ່ນຄືຄວາມບ່າວລັດ ຊ່ວຍຄອມເມັນຢູ່ກ້ອງໃຕ້ຄລິບເດີພີ່ນ້ອງເດີ. ບັນຫາທີສອງນັ້ນກໍຄືລະບົບປ້ຳ ນີ້ ປ້ຳມີບັນຫາເນາະ. ອັນທີຕໍ່ໄປນັ້ນກໍຄືລະບົບແຫວນສູບເນາະ, ແຫວນສູບ ຫຼື ກະບອກສູບມີບັນຫາ ອາດຈະຫຼົມເນາະ, ກະບອກສູບອາດຈະຫຼົມ ຈຶ່ງເຮັດໃຫ້ມີຄວັນຂາວແບບນີ້. ກະບອກສູບຫຼົມແລ້ວ ນ້ຳມັນເຄື່ອງມັນຈະຂຶ້ນໜ້າລູກສູບ ແມ່ນຕິ? ແມ່ນບໍ່ທ່ານຜູ້ຊົມ? ຖ້າແມ່ນຄວາມບ່າວລັດນີ້ ຊ່ອຍຄອມເມັນແດ່ເດີ ຫຼືວ່າພີ່ນ້ອງທ່ານໃດທີ່ຮູ້ຈັກສາເຫດວ່າເປັນຫຍັງຈຶ່ງມີຄວັນຫຼາຍແບບນີ້ນະ, ທໍ່ໄອເສຍປ່ອຍລະບາຍຄວັນອອກກຸ້ມໆແບບນີ້ນະ ເວລາເຂົາເລັ່ງເຄື່ອງນີ້ ຊ່ອຍຄອມເມັນຢູ່ກ້ອງໃຕ້ຄລິບວິດີໂອນີ້ເດີພີ່ນ້ອງເດີ. ນີ້ ໂອ້ຍ ເບິ່ງ ສັງເກດເບິ່ງໃໝ່ນີ້ ຄວັນດຳຄວັນແດງເລີຍ. ປົກກະຕິມັນກໍບໍ່ໄດ້ຄວັນແບບນີ້ຕິເນາະ, ມັນກໍຄວັນຢູ່ດອກ ຄວັນເລັກໆນ້ອຍໆ. ອັນນີ້ຄວັນເອົາແທ້ວ່າເດ້ນີ້ ປານລົດດຸດ ປານລົດດັນດິນເລີຍ. ກໍສຳລັບວິດີໂອນີ້ກໍຊິໄດ້ສິ້ນສຸດພຽງເທົ່ານີ້ເດີ. ຝາກພີ່ນ້ອງທຸກຄົນທີ່ເຂົ້າມາຕິດຕາມຮັບຊົມຄລິບນີ້ ກົດໄລ ກົດແຊ ກົດຄອມເມັນ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບໃນຄັ້ງຖັດໄປເນາະ. ມີສະຖານະການນ້ຳຖ້ວມ ຫຼືວ່າເຫດການຫຍັງຕ່າງໆ ຈະພາທຸກຄົນມາຕິດຕາມຮັບຊົມ ອັບເດດໃຫ້ທຸກຄົນໄດ້ຮັບຮູ້ນຳກັນເນາະ. ຊ່ວງນີ້ຖືວ່າງົດການທ່ອງທ່ຽວເດີພີ່ນ້ອງເດີ, ຝົນຕົກດຸ ຝົນຕົກໜັກ ໃນບາງພື້ນທີ່ເນາະ ບໍ່ກ້າທີ່ຈະອອກໄປໃສ ມັນລຳບາກເກີນໄປ ກໍເລີຍງົດກ່ອນເນາະ. ເອົາຄລິບສະພາບເຫດການນ້ຳຖ້ວມແບບນີ້ມາຝາກມາຕ້ອນທຸກຄົນເນາະ. ເຈີກັນຄລິບຖັດໄປ, ຄລິບນີ້ຂໍກ່າວຄຳວ່າສະບາຍດີ ບາຍບາຍ.